ສະບາຍດີ ພົບກັນຄືເກົ່າກັບຫັດພາເບິ່ງ ແລະ ຢູ່ໃນຄລິບກ່ອນ FC ກໍໄດ້ເຫັນກັນໄປແລ້ວເນາະວ່າ ຂ້ອຍໄດ້ເດີນທາງໄປທີ່ເຂື່ອນເຊກະໝານ 1 ໄປທີ່ເຮືອນແພຂອງອ້າຍແກ້ວ ເຊິ່ງເປັນອ້າຍຮັກຂອງຂ້ອຍເອງ ທີ່ເພິ່ນອາໄສຢູ່ໜ້ານ້ຳເຂື່ອນເຊກະໝານ 1 ແລະ ສຳລັບຄລິບນີ້ ໄປເບິ່ງວິທີການຫາປາ ແລະ ຂ້ອຍເອງກໍບໍ່ຮູ້ວ່າມັນຊິໄດ້ບໍ່ ຫຼື ບໍ່ໄດ້. ສຳລັບເຄື່ອງມືຫາປາຂອງຂ້ອຍ ສ່ວນຫຼາຍທີ່ຂ້ອຍມັກໃຊ້ກໍຄືເປັນເຄື່ອງມືຫາປາແບບດັ້ງເດີມ ບໍ່ແມ່ນເຄື່ອງມືຫາປາແບບດັບສູນ ຫຼືວ່າບໍ່ຜິດກົດໝາຍເດີ້ ເຊັ່ນວ່າມອງ, ໝາກເບັດ ຫຼື ໄຊລານ, ໄຊຕຸ້ມ ເປັນຈຳພວກອຸປະກອນແບບນີ້ແຫຼະ. ເພາະວ່າສ່ວນໜຶ່ງສຳລັບຊ່ອງຂອງຂ້ອຍກໍຄື ຢາກໃຫ້ທຸກຄົນເຫັນວ່າວິຖີຊີວິດຂອງຄົນລາວແບບດັ້ງເດີມເປັນຄືແນວໃດເນາະ ເພື່ອຖ່າຍທອດໃຫ້ໃຜຫຼາຍໆຄົນໄດ້ເຫັນ ກະດັ່ງທີ່ຫຼາຍໆຄລິບທີ່ຂ້ອຍພະຍາຍາມຖ່າຍໃຫ້ FC ໄດ້ເບິ່ງຫັ້ນແຫຼະ. ແລະ ສຳລັບຄລິບນີ້ຂ້ອຍກໍຊິບໍ່ໄດ້ໄປຖ່າຍລົງເລິກຕອນທີ່ຂ້ອຍກາງມອງ ເພາະວ່າຕອນທີ່ຂ້ອຍກາງມອງຂ້ອຍຖ່າຍວິດີໂອບໍ່ຫຼາຍປານໃດ ກະດັ່ງທີ່ເຫັນນຳກັນນີ້ແຫຼະ. ຕອນນີ້ອ້າຍແກ້ວເພິ່ນກຳລັງກາງມອງ ມອງທີ່ວ່າເພິ່ນໃສ່ນີ້ນະ ບໍ່ມີກົ່ວເດີ້ ມີຕັ້ງແຕ່ເພິ່ນມັດຂາວເທິງ ທາງບ້ານຂ້ອຍເອີ້ນວ່າຂາວເນາະ ແຕ່ວ່າທາງຂົງເຂດອື່ນຊິເອີ້ນແນວໃດກໍບໍ່ຮູ້ຄືກັນ. ມອງເພິ່ນງ່າຍ ໃສ່ກະສອບ ບັດເວລາໃສ່ນີ້ມີແຕ່ສາງໆລົງ ແບບນີ້ແຫຼະ ງ່າຍໆເນາະ ກະຊິບໍ່ໄດ້ຖ່າຍແບບເຈາະຈົງໃຫ້ພີ່ນ້ອງໄດ້ເບິ່ງເດີ້. ຂ້ອຍຊິໄປເລີ່ມຕົ້ນຕອນໄປຢາມມອງເລີຍ ເຊິ່ງເປັນເວລາຕອນເຊົ້າ ຫຼັງຈາກທີ່ຂ້ອຍພັກຜ່ອນເຕັມທີ່ໜຶ່ງຄືນທີ່ມານອນຢູ່ເຮືອນແພ. ແຕ່ພາບບັນຍາກາດວ່າມັນຊິໄດ້ປາບໍ່ ຈາກການທີ່ຂ້ອຍໃສ່ມອງນີ້ນະ ມັນຊິເປັນຈັ່ງໃດ ຂ້ອຍກໍບໍ່ຮູ້ຄືກັນເນາະ ກໍຂໍໃຫ້ພີ່ນ້ອງໄປເບິ່ງຄລິບນຳກັນນີ້ແຫຼະ. ແຕ່ວ່າກ່ອນຊິໄປເບິ່ງຄລິບຍາວໆ ຜູ້ໃດທີ່ເຂົ້າມາເບິ່ງຄລິບນີ້ ຂໍຄວາມກະລຸນາຢ່າລືມກົດໄລ ກົດແຊ ກົດ Subscribe ໃຫ້ຊ່ອງຫັດພາເບິ່ງຂອງຂ້ອຍແດ່ເດີ້ ເພື່ອເປັນກຳລັງໃຈໃຫ້ຂ້ອຍຖ່າຍຄລິບໃໝ່ໆ ມາໃຫ້ພີ່ນ້ອງໄດ້ເບິ່ງກັນຄືເກົ່າ. ຖ້າວ່າຜູ້ໃດກົດແລ້ວ ກໍໄປເບິ່ງຄລິບນຳກັນເລີຍ. ສະບາຍດີຕອນເຊົ້າເດີ້ພີ່ນ້ອງ FC. ຕອນນີ້ເປັນເວລາຕອນເຊົ້າ ຊິມາກູ້ມອງໂຕກາງວານນີ້ຫັ້ນແຫຼະພີ່ນ້ອງ. ນີ້ເຄື່ອງມືຫາກິນເຮົາ ມາແບບປະຈົນໄພ ນີ້ນຳສອງໄວລຸ້ນ ນີ້ຄືຈອມຍຸດເດ້ ເພິ່ນວ່າ. ເອົາ ລຸຍ. ແມ່ນລະບໍ່ແຈັກ ແມ່ນລະບໍ່? ແມ່ນແລ້ວ ແມ່ນແລ້ວ. ໃສ່ ໃສ່ ໃສ່. ນີ້ ນີ້ ນີ້. ໂອ້ຍ ໂຕກາງ ໂຕທຳອິດ ໂຕແລກແຫກໝານ ໂຕແລກແຫກໝານ ຍັງຊິມາໄດ້ໂຕດຽວເດ້ລະ. ໂອ້ ໃຫຍ່ເດ້ນີ້ ສະພາບມື ໃສ່ປີ້ງ ໃສ່ພໍດີປີ້ງ. ນີ້ ສຳຄັນເລີຍ ຝ່າມືນະ ຝ່າມືພໍດີໜຶ່ງ ໃສ່ແລະແຫກໝານ ໝານ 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 ໝານເດີນ້ອງເດີ. ໂຕທຳອິດ ຈຸບຈັບ ຈຸບຈັບ. ນີ້ ອັນນີ້ກໍມານຳນີ້ ແຈັກເຕີນີ້ ແຈັກເຕີ. ຍັງຊິໄດ້ກ້າງໃໝ່. ຖືກອີກແລ້ວ ຖືກອີກແລ້ວ. ໃສ່ ປາສະກາງ. ນີ້ ນີ້ ໂຕນີ້ ໂຕໃຫຍ່ກັນ. ຈະລົງຕິຈ້ະ. ໂອ້ ລັນຂະໜາດນີ້. ໂອ້ ລັນບໍ່ໃຈດອກນີ້. ໂອ້ ໂຕນັ້ນ ບັກນັ້ນໝຸນ. ໂອ້ ປົດ ປົດ ໂອ້ຍ ປົດ ປົດເລີຍຫັ້ນ. ສອງ ປົດຕິແຈັກ. ເຮືອກໍບໍ່ຢູ່ອີກແລ້ວ ຊາວຂຶ້ນເລີຍ ຊາວຂຶ້ນເລີຍ ປົດນຳ ເກາະໄດ້ເດ້ໂຕ. ເກາະ ອາຫານກິນດຳ. ໄດ້ສ່ຳນີ້ 20 ໂຕກໍ ໂອ້ຍ ຍິ້ມແລ້ວເນາະ ນີ້ເນາະ. ເອີ ໂຕນີ້ ເບິ່ງ ໜຶ່ງ ສອງ ສາມ ສີ່ ຫ້າໂຕແລ້ວ ຫ້າໂຕແລ້ວ. ໝານອີກແລ້ວພີ່ນ້ອງ ໝານອີກແລ້ວ ສອງໂຕ. ເອ້ ອຸ້ຍ ນີ້ ນີ້ ນີ້ເບິ່ງ ຢ່າພາດເດີ ນີ້ນະ. ນີ້ ສອງໂຕ ເຫັນໄໝ ແກະກວດນຳກັນ ສອງໂຕ ສອງໂຕ ໝານໆ ໝານໆ ພີ່ນ້ອງ ໝານໆ. ໂອ້ ບັນຍາກາດພີ່ນ້ອງເອີຍ ຈະໃຫ້ເບິ່ງທຳມະຊາດບໍລິເວນພູຜາປ່າໄມ້ ພາບບັນຍາກາດຍາມເຊົ້າ. ເຈົ້າແຈັກ. ຫຼັງຈາກເຮົາໄປກູ້ມອງມາແລ້ວ FC ກໍໄດ້ເຫັນນຳກັນເນາະວ່າ ມີປາໂຕໃຫຍ່ ມີປາໂຕນ້ອຍ ຫຼາກຫຼາຍຊະນິດປາ. ເລື່ອງການຫາປາດ້ວຍການໃສ່ມອງນີ້ ຍັງບໍ່ທັນໄດ້ສິ້ນສຸດເດີ ເພາະວ່າຫຼັງຈາກທີ່ຂ້ອຍກັບມາຈາກກູ້ມອງແລ້ວ ອ້າຍແກ້ວ ແລະກະອ້າຍເຕ້ຍ ເພິ່ນບອກວ່າມີປາຂະໜາດ 2 ນິ້ວມື 3 ນິ້ວມືນີ້ແຫຼະ ລອຍເປັນຝູງຢູ່ແຄມນ້ຳ. ເພິ່ນກະເລີຍຮ້ອງຂ້ອຍວ່າ ມາເບິ່ງນີ້ ມາເບິ່ງນີ້. ເພິ່ນຊິເອົາມອງຫັ້ນໄປສະກັດອ້ອມປາໄວ້. ດັ່ງນັ້ນແລ້ວ ກະຖືວ່າເປັນໂອກາດພິເສດ ທີ່ຂ້ອຍຊິຖ່າຍວິດີໂອຢູ່ໃນໃຕ້ນ້ຳ ໃຫ້ພີ່ນ້ອງໄດ້ເບິ່ງກັນ ວ່າມີປາຫຼາຍສ່ຳໃດ ຫຼືວ່າປາຊິຖືກບໍ່ ກະຂໍໃຫ້ FC ໄປເບິ່ງນຳກັນເດີ. ຕອນນີ້ກຳລັງເຫັນຝູງປາພີ່ນ້ອງ ກຳລັງເຫັນຝູງປາ. ນີ້ໆໆ ຢູ່ນີ້ແຫຼະ. ເດ້ ອ້າຍເພິ່ນກຳລັງອັນນັ້ນ ເອົາມອງອ້ອມໄວ້ກ່ອນນີ້. ນີ້ໆໆ ເພິ່ນເອົາມອງອ້ອມໄວ້ບໍ່ນີ້? ເບິ່ງເດີ ມັນຊິມານີ້ ອ້ອມໄວ້ຄັກແນ່ ສອງຊັ້ນຕິອ້າຍ. ບໍ່ຮູ້ວ່າມັນຊິຍັງຢູ່ຫັ້ນຫຼືບໍ່. ດຽວຊິເອົາໜ້າກາກນີ້ ແບບປະຍຸກປະຍຸກ ເຮັດແບບບ້ານໆເຮົາ ຊິມຸດລົງໄປ ແລ້ວກໍຊິໄປເອົາກ້ອງລົງໄປຖ່າຍເບິ່ງພີ່ນ້ອງເນາະ ວ່າມັນຖືກບໍ່ ຫຼືວ່າເປັນແນວໃດຢູ່ໃນອັນນັ້ນ ບ່ອນທີ່ວ່າເຂົາອ້ອມເອົານີ້. ເປັນຈັ່ງໃດພີ່ນ້ອງ ມີຕັ້ງແຕ່ໂຕງາມໆ ຂ້ອຍເອງກໍບໍ່ຮູ້ວ່າຈັກຊື່ປາວ່າແນວໃດ. ຕອນກູ້ມອງຂ້ອຍກໍບໍ່ໄດ້ຖ່າຍເດີ ຊິຖ່າຍໃຫ້ເບິ່ງຕອນຫຼານຊາຍເພິ່ນກູ້ມອງມາແລ້ວເດ້ ເພິ່ນກຳລັງພາຍເຮືອມາ ຊິໄດ້ຫຼາຍໄດ້ໜ້ອຍກໍໄປເບິ່ງນຳກັນ. ອຸ້ຍ ແຈັກວ່າ ອຸ້ຍ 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 ເດແຈັກ ລົ້ມແລ້ວແຈັກ. ມັນຊິແມ່ນໜ້ອຍສ່ຳນັ້ນ ປາສອງງາມ. ຄ່ອຍໆ ຄ່ອຍ ປາຕິໂທ ເຮັດສົມມື້ນີ້ຊ້ຳຊິເຮັດ ພີ່ນ້ອງເອີຍ. ພຸ້ນ ຄົນຂົ້ວ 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 ນັ້ນເດ້ ໂອ້ ພາກເດ້ ໂອ້ ມັນຄືເດ້ ໂອ້ ພີ່ ປ້າ ຄັກໆໆໆ ເຮັດສົມ ຖືກຄູ່ ຖືກຄູ່ຕາ ຖືກຄູ່ຕາ. ໃສ່ ຂ້ອຍຊິຢາກເອົາມາສະໝອງສູ ມັນເປັນນຳຄົນມານເດີ ຄົນມານໄປຫາ ຄົນມານບໍ່? ໂອ້ຍ ຄົນຂະມານ ຖືກຄູ່ຕາພີ່ນ້ອງເອີຍ. ຕົວນີ້ບໍ່ປານໃດເນາະ ມັນຢາກໝົດນິດເດເດ້ ມັນບໍ່ມີຕີນເດ້. ປາຈຸນີ້ມັນເຂົ້າເປັນຝູງເດ້. ຫາໃໝ່ເລີຍ. ແລະສຳລັບຄລິບການຫາປາດ້ວຍການໃສ່ມອງ ມາຮອດນີ້ກະຮອດເຮືອນແລ້ວເດີ. ຕອນນີ້ກະຖືວ່າເປັນຂັ້ນຕອນຂອງການແບ່ງພູດ. ບ້ານຂ້ອຍ ຄົນລາວເພິ່ນວ່າ ອັນນັ້ນ ປັນພູດ ແບ່ງພູດເນາະ ພູດແຕ່ລະຄົນຫັ້ນນະ ມີສາມຄົນ ເພິ່ນກະແບ່ງສາມພູດ. ສ່ວນວ່າແຕ່ລະຄົນຊິໄດ້ປາຫຼາຍ ຫຼືວ່າໜ້ອຍສ່ຳໃດກະບໍ່ສຳຄັນ. ສິ່ງທີ່ໄດ້ຈາກການເດີນທາງຄັ້ງນີ້ ມັນມີຫຼາຍສິ່ງຫຼາຍຢ່າງ, ໄດ້ທັງການພັກຜ່ອນ, ໄປສຳຜັດກັບທຳມະຊາດ, ບັນຍາກາດວິວທິວທັດ, ອາກາດທີ່ສົດຊື່ນ ແລະ ອີກຢ່າງໄດ້ມິດຕະພາບລະຫວ່າງອ້າຍໆນ້ອງໆ ທີ່ຮັກແພງກັນແບບຄົນລາວ. ສຳລັບຄລິບນີ້ ຂ້ອຍກະຊິຂໍລາພີ່ນ້ອງໄປກ່ອນ. ເອົາໄວ້ພໍ້ກັນຄລິບໃໝ່ເດີ ແລະ ສຳລັບຄລິບໃໝ່ຊິເປັນຄລິບອີ່ຫຍັງ ກະຂໍໃຫ້ FC ລໍຖ້າຕິດຕາມຢູ່ໃນຊ່ອງຂອງຂ້ອຍເດີ. ສຳລັບມື້ນີ້ ຈາກລາກັນໄປກ່ອນ. ສະບາຍດີ.